ໂອ້ ເອົາເລີຍ. ສົງສານຫົວໃຈ ຫົວໃຈຜູ້ເປັນເມຍນ້ອຍ ຄອຍໃຈລອຍ ຄອຍຖ້າຜົວມາ ບໍ່ມີຄືນວັນ ບໍ່ມີກຳນົດເວລາ ລໍຖ້າຈັງຫວະ ໂອກາດຂອງເຂົາຈະມີ ມີຜົວທັນທີ ກໍຖືກສາມີຄົນດີ ຄືກັບສີ ບໍ່ຮູ້ສຶກຕົວ ນ້ອງນັ້ນກໍໃຫຍ່ເຕັມທີ ເຈົ້າຮູ້ດີ ເອົາດີທັງເປັນ ມາສາມີ ທີ່ລະຄັງ ປະສາດ ຂວາງທາງສັ່ງສອຍສາຍເງິນ ສົງສານເມື່ອຄົນ ເປັນຄົນທີ່ມີຄວາມຮ້ອນ ຫົວໃຈລ່ອງລອຍ ຄຳຄອຍນ້ອຍເຄີຍເປັນລອຍ ເງົາ ໂສກເສົ້າມາໃນແສງ ທີ່ນ້ອງຊິເປັນ ຕ້ອງຝືນໃຈຕົວເອງ. ມ່ວນ ພີ່ນ້ອງ ມ່ວນ. ສາມີ ເປັນລະດີປີລະຄັ້ງ ມີຄວາມຫວັງ ລຳບາກຍາກເຂັນ ມີອຸປະສັກ ຂວາງທາງສັ່ງສອຍໃຈເຢັນ ສົງສານເຍືອຕົນ ເປັນຄົນທີ່ມີຄວາມຕ້ອງ ຫົວໃຈລ່ອງລອຍ ຄຳຄອຍນ້ອຍເຄີຍເປັນລອຍ ມີຄວາມງ່ວງເຫງົາ ໂສກເສົ້າມາໃນແສງ ທີ່ນ້ອງຊິເປັນລອຍ ຕ້ອງຝືນໃຈຕົວເອງ. ວ້າວ ພີ່ນ້ອງເອີຍ ເອົາອີກເພງໜຶ່ງ ເພງໜຶ່ງ. ຂອບຄຸນຂອບໃຈເດີ. ເຊີນເນາະ ທັງສາມເອື້ອຍເປັນກຽດ ມ່ວນຊື່ນໃນວົງສາມັກຄີ ຮ່ວມກັບຫົວໜ້າວົງດົນຕີ ນ້ອງຊົງໃຈ ເອົາລືມອີກແລ້ວ ຂ້ອຍກໍໄດ້ ຄົນມັກລືມກວ່ານັ້ນເນາະ ອ້າຍຊື່ນເນາະ. ແຕ່ວ່ານ້ອງອ້າຍຊື່ນກໍຍັງແກ້ແພ້ ແກ້ກໍຍັງວ່າຄົນອື່ນນະເຈົ້າ. ເອົາ ວ່າຈັ່ງໃດ ເອື້ອຍໃຫຍ່ເຮົາຢູ່ທາງໃດເນາະ? ວ່າເດີ ເອື້ອຍສະໝຸນທານີ້ 6 ໂມງເຊົ້າ ນ້ອງສາວ ນ້ອງສາວຄຳຜິວ 6 ໂມງເຊົ້າເດີ ເບິດທຸກຄົນ 6 ໂມງເຊົ້າເດີ ເນາະ. ເຈົ້າບ້ານເນາະ ແມ່ຍິງບ້ານ ມື້ນີ້ກະຍັງບໍ່ທັນຫ້າວປານໃດ ຍັງບໍ່ທັນເຂົ້າຫຼາຍຈອກ. ສະຫຼຸບແລ້ວສົງໄສກິນເບຍບໍ່ໄດ້ບໍ່ຈັກລະ ເອື້ອຍຂ້ອຍນີ້ກໍໄດ້. ອັນຢູ່ກົງໜ້າຄືວ່າເອົາແທ້ລະວ່າ ເມົາຕອນນັ້ນ. ມາແລ້ວ ມາແລ້ວ ຍັງອີກຄົນໜຶ່ງ ນ້ອງສາວຄຳຜິວ ຫຼືເອື້ອຍຄຳຜິວ. ວ້າຍ ຄືບໍ່ຍົກເພິ່ນ ທຳໄມບໍ່ຍົກແມ່? ເດີນນີ້ເດີ ນີ້ໄຟເດີ ເລື່ອງກ້ອງ ເອົາເຊີນ ບຸນບ້ານເຮົາ ເອົາ ເພິ່ນບໍ່ຢູ່ບໍ່? ເພິ່ນເອົານ້ອງສາວຢາດຜ້າແທນບໍ່? ຢາດຜ້າຫຼືຢາດຟ້ານີ້ເດ້. ມາແລ້ວນີ້ເດ້. ຂໍຂອບໃຈຫຼາຍເດີ ລູກຊອດໄດ້ລະ. ເຈົ້າເຫັນບໍ່? ເອົາລູກຊອດໄດ້ລະ. ເຈົ້າວ່າຊອດໃສ? ເຈົ້າຖາມກ່ອນໄດ້ແມ່. ລູກຊອດບ້ານກົງດົງຂວາງ ອັນນີ້ກໍຊອດຄືກັນ. ເນາະ ໄປຊື້ໂດຍສະເພາະໃຫ້ກັນເດີ. ຖ້າບໍ່ຄືຄົນລູກຕ່າງລູກ ໄປແທ້ ໄປແທ້ ໄປແທ້. ບໍ່ໄດ້ ບໍ່ໄດ້. ໂອ້ຍ ຂ້ອຍຢ້ານເຈົ້າສອຍ ຂ້ອຍບໍ່ໃຫ້ເຈົ້າສອຍ. ໂອ້ຍ ຈັກໜ້ອຍກ່ອນ ຍັງມີຫຼາຍເພງບໍ່ທັນໄດ້ເຄື່ອນ ລຳຊິງ. ໂອ້ຍ ຄັນລຳຊິງສອຍແລ້ວ ມັນຈະເມືອຫາຜົວຍາກນະ. ເອົາ ເຂົ້າໃຈຢູ່ກັບທີ່ ຂໍອະນຸຍາດຮຽນເຊີນທ່ານ ຫົງຄຳ ຫົວໜ້າວົງດົນຕີ ນ້ອງສົມໃຈ ຈາກເມືອງໄກສອນ ພົມວິຫານ ເປັນກຽດມ່ວນຊື່ນ ແລະ ວົງສາມັກຄີ ເຊີນ. ໄປທາງໃດລະ? ເອົາໃຜໄປຟ້ອນນຳບາດນີ້ນະ? ເອົາໃຜ? ເອົາ ເຊີນທ່ານອ້ນຢູ່ໃສເນາະ? ມ່ວນຊື່ນນຳກັນເດີ ອ້ນເດີ. ເອົານຳເພິ່ນແດ່. ຮະ? ເອົານຳເພິ່ນ. ຫຼ້າເອີຍ ຫຼ້າເອີຍ ດີມາລູກ ລຳເພີນ. ລຳຊິງ ລຳຊິງ. ເອົາລຳຊິງບໍ່? ເອົາໃຜຊິລຳລຳຊິງ? ເອົານຳກັນ ເອົານຳກັນ. ເອົາມ່ວນຊື່ນ ເອົາວົງດົນຕີເຮົາ ເອົາໄປໃສ່ປະເດັນນະ. ທີ່ບ້ານລະ ເອົາເອງບໍ່? ບໍ່ເປັນດອກ. ທີ່ບ້ານລະ ໂອ້ຍ ຈັກເວົ້າແນວໃດ ເວົ້າເປັນຕາຟັງແດ່ກວ່າ. ເວົ້າບໍ່ໄດ້ ຂ້ອຍລະອ່ອນໂຍນ ໂຍນລົງກວ່ານະ. ທີ່ບ້ານລະ ເອົາເພງຫຍັງ? ບໍ່ເປັນ ບໍ່ເປັນລຳຊິງ. ເອົາຈັງຫວະໄວໂລດ ໄວໆໂລດ. ເອົາເຊີນບໍ່ໄດ້ຫຍັງ. ເອົາ ສາວໜອງບອນໄດ້ບໍ່? ປາຂາວສາວລຳຊິງ. ສາວໜອງບອນໄດ້ບໍ່? ສາວປາກທາງໄປ ສາວປາກທາງມັນງ່າຍນະ ສາວປາກທາງມັນງ່າຍນະ. ຍັງບໍ່ເປັນ ໄປລຳເອງໄດ້ຢູ່. ສາວປາກທາງມັນງ່າຍນະ. ໂອເຄ ເອົາເພງທີ່ລາວໄດ້ໂລດ ເອົາໂລດ ເອົາໂລດ. ໄດ້ລະ ໄດ້ລະ. 5 ວັນລາວກໍໄດ້ ປະລູກປະເມຍ ປະໜ້າທີ່ການງານໄປຮຽນເນາະ ເອົາຄວາມຮູ້ກ່ອນລາວກໍໄດ້. ສົນໃຈຂໍທາງອັນເອື້ອຍໃຫຍ່ເອື້ອຍວັນມານີ ໃຫ້ກຽດແມ່ເພິ່ນນະ ເອົາເຊີນ. ເປັນນ້ອງສາວຄຳໄພ. ເອົາເຊີນ ເມືອແຫຼະ ບໍ່ທຳບໍ່? ອັນພໍ່ແມ່ໃສ່ຊື່ລູກກໍຕ້ອງບໍ່ເບິ່ງຈັ່ງນີ້ ຄົນຂາວຄັກແນ່ເລີຍວ່າຊື່ແດງ. ຊື່ກໍງາມ ນາມກໍຂອງ ຄົນກໍງາມອີ່ຫຼີເນາະ ເຮົາບໍ່ໃສ່ຊື່ແດງ ຂາວແດງເຂົາຢູ່. ສຸດຮັກບໍ່ຫະ ແມ່ໃສ່ຊື່ແດງສຸດຮັກ. ໂອ້ ບ້ານຂ້ອຍນີ້ ຄັນຮັກລູກໃສ່ ຄັນຜູ້ຍິງໃສ່ຊື່ອີໂມະເດ້ ບ້ານຫຼັງ ອີໂມະນ້ອຍ. ຄັນຜູ້ຊາຍເກີດເລີຍລູກຜູ້ຊາຍບັກຫຳ ຫຳນ້ອຍ. ເອົາ ເປັນຫຍັງຄືບໍ່ເອີ້ນຫຳພັນເນາະ ຫຳພັນນ້ອຍ. ເອົາ ຂອບໃຈທັງສາມຢ່າງເຕັມທີ່ ແລ້ວກໍຂໍອະນຸຍາດຮຽນເຊີນທ່ານບຸນເຊີນ ອ້າຍໃຫຍ່ເຮົາເນາະ ເປັນກຽດມ່ວນຊື່ນລຳວົງສາມັກຄີເນາະ ຟ້ອນຮ່ວມກັບພັນລະຍາ. ໂສດບໍ່? ເອົາ ຄືວ່າເມຍເຈົ້າ ເຈົ້າວ່າເດີ. ບໍ່ ນ້ອງສາວ ນ້ອງສາວ ລູກນ້ອງສາວບໍ່? ລູກນ້ອງພໍ່. ໂອ້ຍ ເຈົ້າຄືບໍ່ບອກຂ້ອຍ. ຂ້ອຍຖາມວ່າໃສເມຍເຈົ້າຜູ້ນັ້ນເດ້ວ່າຊັ້ນ. ບໍ່ ຂ້ອຍກໍເວົ້າບໍ່ຮູ້ແຫຼະ ຂ້ອຍກໍໄດ້ ເຈົ້າຊິບອກ. ເອົາເລີຍ ຈັດເລີຍ ຈັດເລີຍ. ຂໍໄອຈັກບາດແດ່. ເອົາ ຂໍອະນຸຍາດຮຽນເຊີນທາງພໍ່ໃຫຍ່ໜູ ມາຈາກ ກທມ. ອັນນັ້ນ ມືກ້ອງຫັ້ນ ເພິ່ນຍັງຖ່າຍ ເຈົ້າລະເພິ່ນມາຟ້ອນດອກບໍ່ຍາກ.